ຊຸບເປີສະຕາສູ້ຊີວິດ ແມ້ແຕ່ຂຶ້ນລິບກະຍັງກົດເອງ ປົດລັອກເອງ ນ້ອງອາອາຍ ສະກຸນນາພອນ. ກາບທັກທາຍ FC ແຟນຄລັບຂອງເຈ ເບົາລາວທັງສອງຝັ່ງໂຂງ, ທັກທາຍ FC ຂອງນ້ອງອາອາຍ, FC ຂອງສຽງວິຫົກ ໝໍລຳນົກພົງສະກອນເນາະ, ທັກທາຍສະບາຍດີ. ມາພົບມາພໍ້ກັບຂ້ອຍເຈ ເບົາລາວໃນຄລິບນີ້ ຊ່ວງສາຍໆ ບ່າຍໆ ທ່ານຜູ້ຊົມເນາະ. ພົບພໍ້ກັນໃນຄລິບນີ້ກໍເປັນເລື່ອງລາວດີໆ ກ່ຽວກັບໂຕສິນລະປິນໂຕນ້ອຍຂອງນ້ອງອາອາຍເນາະ. ທຸກມື້ນີ້ມີການພັດທະນາເນາະ ແລ້ວກະເພີ່ມແຮງແຂ່ງຂັນ ຈົນວ່າໃຫ້ນ້ອງອາອາຍຊຶມຊັບໄປທຸກສິ່ງທຸກຢ່າງ ຢູ່ທັງເທິງເວທີ ແລ້ວກະທັງລຸ່ມເວທີ ແລະ ບວກໃສ່ກັບກອນລອກກອນລຳ ທຳນອງຕ່າງໆ ຄືນ້ອງອາອາຍຄືຊາບຊຶມ ຊຶມຊັບເອົາໄປຢູ່ໃນໂຕໝົດແລ້ວ. ລໍຖ້າຈັງຫວະເວລາທີ່ໃຫ້ນ້ອງໃຫຍ່ນ້ອງໂຕກວ່ານີ້ ແລ້ວສິ່ງທີ່ນ້ອງເກັບກ່ຽວປະສົບການທີ່ຢູ່ໃນມັນສະໝອງ ຢູ່ໃນໂຕຂອງນ້ອງ ກໍຈະຄ່ອຍລະເບີດລະເບີອອກມາ ແລ້ວຄວາມມ່ວນຄວາມມັນ ຄວາມດັງຂອງສຽງວິຫົກກໍຈະໂດ່ງຈະດັງປັງໆໄປກວ່ານີ້ເນາະ. ເລື່ອງລາວກໍຄືວ່າ ເຫັນຄລິບສັ້ນຄລິບໜຶ່ງທ່ານຜູ້ຊົມເນາະ ຢູ່ທາງແອັບຟ້າ ໜ້າຈະເປັນຄລິບເລື່ອງລາວການເຄື່ອນໄຫວຂອງນ້ອງອາອາຍມື້ວານນີ້ຫຼືບໍ່ ຫຼືວ່າຈະເປັນຄລິບຈາກຫຼາຍມື້ແລ້ວ ອັນນີ້ເຈເບົາລາວບໍ່ແນ່ໃຈ. ເຖິງວ່າມັນຈະເປັນຄລິບມື້ວານນີ້ ຫຼືວ່າຄລິບຈາກຫຼາຍມື້ ມັນກໍບໍ່ກ່ຽວຂ້ອງແຕ່ຢ່າງໃດ, ແຕ່ເຈເບົາລາວຢາກເອົາມານຳສະເໜີ. ເພາະອີ່ຫຍັງພວກເຈົ້າຮູ້ບໍ່? ປົກກະຕິແລ້ວລະດັບສິນລະປິນລະດັບແນວໜ້າເນາະ, ສິນລະປິນໝໍລຳລະດັບແນວໜ້າຂອງເມືອງໄທ ກໍຍັງບໍ່ກ້າທີ່ຈະເຮັດແບບນ້ອງອາອາຍ. ບໍ່ກ້າທີ່ຈະກົດລິບດ້ວຍຕົນເອງ, ບໍ່ກ້າທີ່ຈະປົດລິບລົງມາເນາະ. ລິບ ນະ ທີ່ນີ້ບໍ່ແມ່ນລິບຢູ່ຫ້າງ, ບໍ່ແມ່ນລິບຢູ່ຄອນດອກຄອນໂດແຕ່ຢ່າງໃດ. ມັນເປັນລິບທີ່ທຳການສະແດງ ທີ່ເອົາໄວ້ໃຫ້ສິນລະປິນໂຕເອກ ເຂົາພາກັນຂຶ້ນເທິງເວທີເທົ່ານັ້ນ. ສິນລະປິນບລັອກຕອກແຕກກໍຄືບໍ່ມີສິດທີ່ຈະຂຶ້ນລິບໂຕນີ້. ແຕ່ລິບໂຕນີ້ເວລາທີ່ເປີດສົ່ງສິນລະປິນຂຶ້ນໄປແລ້ວ ກໍຈະກົດຄ້າງໄວ້, ມັນຈະເອົາຄານເຫຼັກມາລອງຮັບໄວ້ ເພື່ອກັນໄວ້, ເພື່ອຫາກວ່າໄຮໂດຣລິກມັນເກີດບັນຫາລົມໝົດ ມັນກໍຈະຕົກລົງມາຢ່າງໄວວາ ເຮັດໃຫ້ສິນລະປິນບາດເຈັບ. ເຂົາກໍເລີຍວ່າມີການເອົາເຫຼັກໄປຄ້ຳໄວ້ເພື່ອເປັນເບຣກຂອງມັນ. ຖ້າຫາກວ່າມັນເກີດຂໍ້ຜິດພາດ ໄຮໂດຣລິກລົມໝົດຍາມໃດ ມັນຕົກລົງມາ ມັນກໍຈະຖືກຄານເຫຼັກເຫຼົ່ານັ້ນຮອງຮັບ ຜັກດັນເອົາໄວ້. ແຕ່ນ້ອງອາອາຍອາຍຸພຽງສ່ຳນີ້ ເດັກນ້ອຍພຽງສ່ຳນີ້ ຮູ້ກົນໄກ ຍ່າງເຂົ້າໄປຫຼັງຈາກທີ່ແຕ່ງໂຕແລ້ວ ກຳລັງຈະຮອດຊ່ວງຂອງໂຕແລ້ວ ກະຈ້ອນຊີ້ນ ພາສາບ້ານເຮົາເອີ້ນວ່າຈ້ອນຊີ້ນ ຈ້ອນກະໂປງ ຍ່າງລອດພື້ນໃຕ້ວົງໝໍລຳ ໃຕ້ຫ້າງເຂົ້າໄປ ແລ້ວກໍໄປເອົາມືຫັ້ນໄປດັນ ດັນ ດັນຄານເຫຼັກຫັ້ນອອກຈາກລັອກ ແລ້ວກໍດຶງອອກມາ ແລ້ວກໍກົດປຸ່ມເອົາມັນລົງມາ ເອົາລິບລົງມາ ລິບລົງມາປຶບ ແລ້ວກໍຂຶ້ນໄປນັ່ງ ທາງຜູ້ເປັນຍ່າກໍຊ່ວຍປະຄັບປະຄອງ ດຶງກະໂປງຂຶ້ນໃຫ້ ເພື່ອຈະໄປເກາະລິບ ເກາະຮົ້ວເກາະລາວ ທ່ານຜູ້ຊົມເນາະ. ແລ້ວກໍເອົາກະຕ່າ ກະຕ່າເຂົາເອີ້ນວ່າກະຕ່າເງິນກະຕ່າທອງ ເພື່ອເອົາໄປເກັບເຫັດ ເກັບມາຫຼອກມາໄລ ເກັບຕິບມືຂອງພໍ່ໆແມ່ໆ ທີ່ຈະຄອຍເອົາໃຫ້ນ້ອງອາອາຍ ເອົາໄວ້ໃສ່ກະຕ່າ ທ່ານຜູ້ຊົມ. ອັນນີ້ມັນເຫັນວ່າ ເຂົາເອີ້ນວ່າສູ້ຊີວິດຢ່າງແທ້ຈິງ. ຄັນກໍລະນີວ່າເປັນຊຸບເປີສະຕາທີ່ໂດ່ງດັງ ແລະ ອາຍຸແກ່ ເຂົາຈະຖືເນື້ອຖືຕົວຫຼາຍກວ່ານີ້. ຖືຈັ່ງໃດ? ຄວາມຈິງແລ້ວຕົນເອງກໍເຮັດໄດ້ ແຕ່ບໍ່ຢາກເຮັດຄືນ້ອງອາອາຍ. ສ່ວນໃຫຍ່ແລ້ວຈະໃຊ້ຄົນອື່ນ. ຂ້ອຍໂດ່ງຂ້ອຍດັງແລ້ວ ພວກເຈົ້າຕ້ອງເຮັດໃຫ້ຂ້ອຍ, ພວກເຈົ້າຕ້ອງກົດໃຫ້ຂ້ອຍ, ຂ້ອຍຕ້ອງຂຶ້ນຢ່າງສະຫງ່າຜ່າເຜີຍ ແບບນີ້ຫັ້ນນະ. ສິນລະປິນຜູ້ອື່ນໃດ ແຕ່ກັບໂຕນ້ອງອາອາຍ ຍິ່ງໂດ່ງຍິ່ງດັງ ຍິ່ງຕິດດິນເນາະ, ຍິ່ງເຮັດດ້ວຍຕົນເອງ ເພື່ອແບ່ງເບົາພາລະ ເພື່ອຈະໃຫ້ລູກນ້ອງທີ່ຮັບຜິດຊອບໄດ້ພັກໄດ້ຜ່ອນ. ນີ້ແຫຼະທີ່ເປັນຫົວໜ້າໃນອະນາຄົດ, ເປັນຫົວໜ້າທີ່ລູກນ້ອງຕ້ອງການ. ຫົວໜ້າແບບນີ້ແຫຼະ ຍິ່ງຕົນເອງເປັນຫົວໜ້າ, ຍິ່ງຕົນເອງໂດ່ງຕົນເອງດັງ, ຍິ່ງຢາກແບ່ງເບົາພາລະຄົນອື່ນ, ທັງໆທີ່ຕຳແໜ່ງນີ້ມັນມີຄົນຢູ່ແລ້ວທີ່ຊ່ວຍເຮັດຊ່ວຍຫຍັງ, ແຕ່ນ້ອງອາອາຍບໍ່. ຕົນເອງພໍຊ່ວຍໄດ້ກະຊ່ວຍ ເພື່ອຢາກໃຫ້ເຂົາໄດ້ພັກຜ່ອນຢ່ອນໃຈເນາະ. ໄປເບິ່ງຄລິບນີ້ສັ້ນໆສາກ່ອນ, ຂໍຫຍິບຍົກອອກມາເດີ, ຂໍໃຫ້ເຄຣດິດເຈົ້າຂອງຄລິບຄລິບນີ້ເນາະ, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມກັນເລີຍ. ສີຂາວ. ເອົາ ກົດເອງແລ້ວ. ເອົາ ເອົາ ແຮງເຍອະມາກ. ເຮັດເອງເລີຍ. ກົດເອງ ຂຶ້ນເອງ ນັກເລງພໍ. ທຸກຄົນເຫັນກັນແລ້ວຫຼືຍັງເນາະ ວ່າລູກສາວຂອງພໍ່ໆແມ່ໆມີຄວາມສາມາດຂະໜາດໃດ? ປົກກະຕິແລ້ວໜ້າທີ່ຂອງລາວຄືເປັນໝໍລັອກໝໍລຳ ເປັນນັກຮ້ອງ ເປັນໝໍລຳ ນ້ອງກໍຈະຕ້ອງສົນໃຈກ່ຽວກັບໝໍລັອກໝໍລຳ ແຕ່ລະມື້ແຕ່ລະເວັນກໍຕ້ອງໄດ້ຝຶກຊ້ອມ. ຄວາມຈິງແລ້ວໃຫ້ນ້ອງຮ້ອງເພງໄດ້ຕາມພໍ່ກຳນົດໄວ້ ໄດ້ຕາມສະຄຣິບທີ່ວົງກຳນົດໄວ້ ວົງກະເພິ່ງພໍໃຈແລ້ວ ບໍ່ຕ້ອງການອີ່ຫຍັງຫຼາຍໄປກວ່ານີ້. ແຕ່ນ້ອງອາອາຍເຮັດເຊີໄພຣສ໌ ທຳເຊີໄພຣສ໌ໃຫ້ພໍ່ນົກ ພົງສະກອນ ໃຫ້ວົງສຽງວິຫົກ ຫຼາຍຄັ້ງຫຼາຍຄາ ໂດຍສະເພາະຄືຄັ້ງນີ້ເປັນຄັ້ງລ່າສຸດ. ນາງເອົາເວລາໃດໄປຝຶກໄປຊ້ອມ ໄປເບິ່ງວິທີເອົາລິບລົງ ວິທີປົດເບກລິບ ວິທີເອົາຄານອອກຈາກຫັ້ນ ນ້ອງເຮັດໄດ້. ທັງໆທີ່ມືນ້ອງກໍບໍ່ເຖິງ ນ້ອງກໍແຍງແຢ້ ຕີໆຈັກສອງບາດ ແລ້ວກໍເອົາລົງ. ເວົ້າຕາມເວົ້າກໍຄືເດັກອັດສະລິຍະ ເດັກມີມັນສະໝອງ ຮູ້ຈັກສັງເກດ ບາງຄັ້ງບາງສິ່ງບາງຢ່າງ ບໍ່ຈຳເປັນຕ້ອງໃຫ້ຄົນອື່ນມາເບິ່ງມາສອນ. ນາງເຫັນເຂົາເຮັດແລ້ວ ນາງກໍຈື່ກໍຈຳ ແລ້ວກໍເອົາມາປະຕິບັດໂຕຈິງ. ອັນນີ້ແຫຼະ ມັນເປັນເລື່ອງລາວທີ່ດີ ທ່ານຜູ້ຊົມເອີຍ ເນາະ. ເຂົາກໍວ່າແລ້ວແຫຼະ ເດັກນ້ອຍນີ້ຈະມີສະໝອງ ມັນສະໝອງທີ່ສົດໃສກວ່າຜູ້ໃຫຍ່. ຖ້າຈະຝຶກ ຈະສອນເດັກນ້ອຍນີ້ເນາະ ສະໝອງເດັກນ້ອຍ ໂອກາດທີ່ມັນຈະຮັບເອົາຄວາມຮູ້ນີ້ໄດ້ໄວກວ່າສະໝອງຜູ້ໃຫຍ່. ເຂົາກໍບອກວ່າເດັກນ້ອຍອາຍຸ 7 ປີຂຶ້ນເປັນຕົ້ນໄປເນາະ 15 ປີລົງມາຫາ 7 ປີ ເປັນຄົນທີ່ມີມັນສະໝອງທີ່ສົດໃສ ແລະ ຮອງຮັບສິ່ງໃໝ່ໆ ແລະ ກໍວ່ອງໄວຫຼາຍກວ່າຜູ້ໃຫຍ່ອາຍຸທີ່ 18 ປີຂຶ້ນໄປແລ້ວ. ຖ້າຄົບ 18 ປີເມື່ອໃດ ຮຽນນະ ສະໝອງມັນຈະຮັບຮູ້ໄດ້ຊ້າ. ເພາະສະນັ້ນລະ ນ້ອງອາອາຍນະ ນ້ອງອາອາຍຢູ່ໃນສະພາບແວດລ້ອມແບບນີ້ມາປີໜຶ່ງ ເພາະນ້ອງອາອາຍຫັນໄປທາງໃດກໍເຫັນຄົນເຮັດ ແລະ ນ້ອງກໍເຮັດເປັນໝົດທຸກຢ່າງ ບໍ່ວ່າຈະເລື່ອງການຕົກແຕ່ງຂົນນອກຂົນນົກໃຫ້ບັນດາແດນເຊີ ນ້ອງກໍເຮັດໄດ້ເຮັດເປັນ. ບໍ່ວ່າຈະເອົາລິບລົງ ບໍ່ວ່າຈະກົດລິບ ບໍ່ວ່າຈະມ້າງ ໂອ້ຍ ເປັນໝົດທຸກຢ່າງ. ເອົາ ສະຫຼຸບແລ້ວນະ ອັນນີ້ແຫຼະ ເຂົາເອີ້ນວ່ານະ ເປັນຫົວໜ້າຕ້ອງເປັນໃຫ້ໝົດທຸກຢ່າງ ຕ້ອງຮູ້. ຄັນຖ້າບໍ່ຮູ້ ອະນາຄົດເຈົ້າໄປຄຸມຄົນກະບໍ່ໄດ້. ເພາະສະນັ້ນ ຍົກຕົວຢ່າງວ່າ ອະນາຄົດໄດ້ເປັນຫົວໜ້າວົງ ໄດ້ເປັນຜູ້ນຳວົງ ເຈົ້າຕ້ອງຮູ້ໝົດທຸກຢ່າງ. ຄັນເຈົ້າບໍ່ຮູ້ ເຈົ້າຈະໄປຄວບຄຸມລູກນ້ອງໄດ້ຈັ່ງໃດ? ຜູ້ນຳວົງຄືຄວບຄຸມເກືອບທຸກພະແນກໃນວົງ. ເຈົ້າຕ້ອງສຶກສາ ຮ່ຳຮຽນ ຮຽນຮູ້ໃຫ້ມັນຮູ້ທຸກພະແນກໃນວົງ. ຄັນເຈົ້າບໍ່ຮູ້ແລ້ວ ເຈົ້າຈະໄປບອກລູກນ້ອງວ່າຈັ່ງໃດ? ສອນລູກນ້ອງວ່າຈັ່ງໃດ? ຊີ້ມື ຊີ້ໂບ ຊີ້ເບ ຊີ້ໄປຊີ້ມາ ເວົ້າໄປເວົ້າມາ ແລ້ວເຈົ້າບໍ່ຮູ້ຫຍັງ ຢູ່ໆໄປເວົ້າໄປຕຳໜິລູກນ້ອງ ມັນກໍບໍ່ຄື. ເພາະສະນັ້ນ ນ້ອງຝຶກຝົນຫຼໍ່ຫຼອມໄປເທື່ອລະເລັກເທື່ອລະນ້ອຍ ບໍ່ຕ້ອງຮີບຟ້າວ ບໍ່ຕ້ອງຮີບດ່ວນ ເພາະນ້ອງອາອາຍຍັງມີເວລາຕັ້ງເຍອະຕັ້ງແຍະເນາະ. ຝຶກຝົນຮ້ອງລຳທຳເພງແດ່ ເອົາເວລາໄປຮຽນໜັງສືທາງອອນລາຍແດ່ ເອົາເວລາມາເບິ່ງວຽກລວມທົ່ວໄປແດ່ ສຶກສາໄວ້ ແລ້ວອະນາຄົດເຈົ້າຈະເປັນຜູ້ບໍລິຫານທີ່ມີຄຸນນະພາບອີກຄົນໜຶ່ງ. ຂ້ອຍເຊື່ອວ່າແນວນັ້ນ. ເອົາຄລິບນີ້ເອົາມາຝາກມາຕ້ອນ FC ນ້ອງອາອາຍ ແລະ ສຽງວິຫົກ ພຽງສ່ຳນີ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ກໍສົ່ງມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.